ສະບາຍດີທຸກຄົນ ມື້ນີ້ມາທ່ຽວ ກໍເລີຍມາແວະອີກຕະຫຼາດໜຶ່ງເນາະ ມາແວະຕະຫຼາດ ທ່ຽວຕະຫຼາດມື້ນີ້ກະ ເພິ່ນຊິຊື້ອີ່ຫຍັງ ມາເລາະທ່ຽວເບິ່ງກ່ອນ ໃຫ້ຫຼິ້ນໃຫ້ລູກໃຫ້ຫຼານບໍ່ ແວ່ນຕານີ້ພໍ່ບໍ່ເອົາບໍ່ ເລາະທ່ຽວເບິ່ງກ່ອນ ຈັກຊິເອົາອີ່ຫຍັງ ເລາະເບິ່ງກ່ອນ. ມີຫຼາຍຢ່າງເລາະຕະຫຼາດ ໃຜຢາກໄດ້ອີ່ຫຍັງກໍເອົາໄປເລີຍ ທ່ຽວຕະຫຼາດ. ຮ້າຍຫຍັງດຽວນີ້ ຍາຍຮ້າຍຫຍັງພຸ້ນນະ ແມ່ຜູ້ຫຼານນ້ອຍກໍຮ້າຍ ຮ້າຍ ຮ້າຍແມ່ເພິ່ນ. ຊິເອົາຫຍັງເອີຍ ເຂົາມາທ່ຽວຕະຫຼາດ ມາແວະຕະຫຼາດເນາະ ເພິ່ນພາແວະຕະຫຼາດ ເຮົາກໍເລີຍລົງມາທ່ຽວເບິ່ງ ມາຊົມຕະຫຼາດເບິ່ງເນາະທຸກຄົນເນາະ. ມີຫຼາຍຢ່າງ ຈັກຊິຊື້ອີ່ຫຍັງ ເຂົ້າມາກໍບໍ່ຈັກແນວຊິເອົາເນາະທຸກຄົນເນາະ. ໄປນຳອາຍຸແດ່ ກວ່າຫຼານນ້ອຍກໍໃຫ້ໄປນຳເນາະ ເລາະຕະຫຼາດ ເບິ່ງພໍ່ໃຫຍ່ແມ່ໃຫຍ່ເດີນີ້. ໄປເລາະໄປເລື້ອຍໆ ຈັກຊິເອົາອີ່ຫຍັງ ຈົນບໍ່ຈັກແນວຊິເອົາເນາະ ຫຼາຍໂພດ ຫຼາຍໂພດ. ຊິພາແມ່ເຖົ້າໄປໃສຫັ້ນນະຍຸ? ທ່ຽວຕະຫຼາດ ໂອ້ຍ ໂມເພິ່ນ ໂມໃຫ້ແມ່ໃຫຍ່ແດ່ ໃຫ້ແມ່ໃຫຍ່ແດ່. ໂອ້ ທຳບຸນເດີ ໃຫ້ແມ່ໃຫຍ່. ເຮົາກໍກິນເພິ່ນ ເອົາ ນີ້ຜູ້ຢູ່ມັນຍັງຄືນ ໄປ ຍັງອີກ ແລ້ວຢາກໄດ້ຫຍັງ? ບ້າບໍ່ ລົດບ້າບໍ່? ຢູ່ຕະຫຼາດຫຍັງອັນນີ້ ຂາຍຕ່າງໆເນາະ ຢູ່ພີ້ມີແຕ່ຂາຍເຄື່ອງໃຊ້ ເຄື່ອງຊອຍເນາະທຸກຄົນເນາະ. ມາເລືອກກະຕ່າເພິ່ນເນາະ ກະຕ່າໄວ້ໄປພາຍຫາເຫັດບໍ່ ຊື້ ຮະ ໄວ້ພາຍໄປຫາເຫັດບໍ່? ກະຕ່າຢາງເນາະ ບ້ານເຮົານີ້ຈັກເທົ່າໃດ? ແຕ່ກະຕ່າຢາງເພິ່ນວາງຂາຍຫຼາຍຢ່າງເນາະ ເລືອກເອົາເລີຍ ໄດ້ສີໃດ. ລົດເຂົາເຈົ້າມາ ຂາຍແພງຫຼາຍແມ່ຄ້າເອີຍ. ລົດເພິ່ນເດ້ ລົດເພິ່ນມາເນາະ ຫຼີກຊະກ່ອນ ຈັກໜ້ອຍລົດເພິ່ນໂຄມເອົາ. 200 ທອນໃຫ້ 30. ຊື້ ບັດຊື້ອັນນີ້ເນາະ ອີ່ລອຍນະ ບໍ່ສົນກັບແນວກິນດອກ ເພິ່ນຂໍແຕ່ ເອົາແຕ່ແນວຫຼິ້ນນັ້ນລະ. ຫຼານນ້ອຍຢາກໄດ້ຂອງຫຼິ້ນເນາະ ກໍເລີຍຊື້ໃຫ້ທຸກຄົນ. ໄປເລາະໄປເລື້ອຍໆ ເລາະໃຫ້ມັນທົ່ວເລີຍຕະຫຼາດ. ຕະຫຼາດຂາຍປີ້ງ ຫຼາຍຢ່າງເນາະ. ຕະຫຼາດອີ່ຫຍັງໂຕນີ້ນະ? ຕະຫຼາດ ຊື່ຕະຫຼາດອີ່ຫຍັງໂຕນີ້ນະ? ຫຶ? ຕະຫຼາດສະຫວັນໄຊບໍ່? ໂອ້ ແມ່ນບໍ່ ຕະຫຼາດສະຫວັນໄຊ? ສາມັກຄີໄຊ ສາມັກຄີໄຊບໍ່? ໂອ້ ຕະຫຼາດ ສະຫວັນໄຊແລ້ວເນາະ. ເອີ ສາມັກຄີໄຊເນາະ. ຕະຫຼາດສະຫວັນໄຊເນາະ ໂຕນີ້ເນາະ. ເອົາ ມີໂອກາດໄດ້ມາທ່ຽວຕະຫຼາດອີກມື້ເທື່ອໜຶ່ງ. ຫຼາຍຢ່າງພຸ້ນນະ ເອົາຫຍັງກໍເອົາໂລດ ໄປຊື້ແນວກິນຊະກ່ອນ ຍ່າງໄປຍ່າງມາກໍຫິວເຂົ້າເນາະທຸກຄົນ. ນີ້ເບິດເທົ່ານີ້ບໍ່? ໂອ້ ເຂົ້າໄປທາງໃນພຸ້ນເດ້. ເລາະໄປເລາະມາບໍ່ມີແນວຊື້ ເພິ່ນກໍຊິໄປເອົາປາ ຊື້ປານິນວ່າຊັ້ນ ໄປ. ບໍ່ມີແນວເອົາເນາະ ບໍ່ເອົາຊ້ຳເພິ່ນວ່າ ປາກະ ມາເລືອກປີ້ງ ມາຂາຍປີ້ງ ມາຊື້ເອົາປີ້ງເພິ່ນ ເພິ່ນຂາຍຊາບໆ ນີ້ ໂອ້ ໄຂ່ກໍມີ ເລືອກເອົາ ຊິເອົາປີ້ງຫຍັງ. ເຈົ້າຊິເອົາປີ້ງໂຕໃດ? ມີທອດ ມີ ອັນນີ້ຈາມເອັນນັ້ນນະ ທອດຍໍ ທອດໄກ່. ມີຫຼາຍຢ່າງທອດ. ຈາມເອັນໄມ້ 5,000. ທາງນີ້ກໍມີຄືກັນ ຫຼາຍຢ່າງເນາະ ມັນເຂົ້າມາເລາະຕະຫຼາດ ກໍເພື່ອຊິໄດ້ແຕ່ລະຊິ້ນແຕ່ລະຢ່າງ ເພິ່ນກໍຍັງເລືອກກັນຢູ່ ບໍ່ເອົາຊ້ຳບໍ່ຈັກແຫຼະທຸກຄົນເອີຍ. ມີໝາກອະງຸ່ນ ໝາກອີ່ຫຍັງ ໝາກລຳໄຍກໍມີແຫຼະເນາະ ຫຼາຍຢ່າງ ເປັນຕາແຊບເນາະທຸກຄົນ. ມາ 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 ມາທ່ຽວຕະຫຼາດນຳກັນທຸກຄົນ. ເນາະ ເຂົ້າມາເລາະຕະຫຼາດມື້ນີ້ກໍຊິຂໍຈົບຄລິບສ່ຳນີ້ກ່ອນເນາະທຸກຄົນເນາະ. ເອົາ ບາຍບາຍ.